ໄປກິນເຂົ້າປຸ້ນແຈ່ວຂີງຢູ່ທ່າເຮືອເນາະ ຕອນນີ້ເນາະ ກຳລັງຍ່າງຢູ່ກາງທາງຢູ່ ອາກາດກໍຮ້ອນເດ້. ເຈີກັນເດີ ເຂົ້າປຸ້ນແຈ່ວຂີງເດີ. ດຽວເກັບພາບບັນຍາກາດມາຝາກກັນ. ຕອນນີ້ກຳລັງຍ່າງໄປຂຶ້ນລົດ. ບາຍບາຍ. ກຳລັງເດີນທາງຢູ່ໃນຕອນນີ້ເນາະ ແມ່ນເສັ້ນທາງທີ່ວ່າກຳລັງມຸ່ງໜ້າໄປທາງທ່າເຮືອເນາະ. ອັນນີ້ເປັນເສັ້ນທາງທີ່ວ່າຕັດໃໝ່ ລັດຈາກທາງດອນນົກຂຸ້ມເນາະ ເຊິ່ງວ່າເປັນເສັ້ນທາງທີ່ຫຼາຍໆຄົນທ່ຽວໄຕ່ໄປມາ ແຕ່ວ່າມັນຍັງບໍ່ທັນແລ້ວສົມບູນເທື່ອເນາະທ່ານຜູ້ຊົມ. ດຽວເຮົາຈະຕັດພາບບັນຍາກາດເລັກໆນ້ອຍໆເນາະ ມາໃຫ້ທຸກຄົນໄດ້ເບິ່ງກັນວ່າການເດີນທາງໃນຄັ້ງນີ້ ພວກເຮົາຈະພາກັນກິນໝົດເທົ່າໃດເນາະ. ຕອນນີ້ເຮົາຈະພາທຸກໆທ່ານນັ້ນເດີນທາງໄປເປັນໄລຍະ ໄດ້ເດີນທາງຕໍ່ອອກມາເນາະ ເສັ້ນທາງດອນກອຍ. ຕອນນີ້ໄລຍະທາງທີ່ວ່າພວກເຮົາກຳລັງມຸ່ງໜ້າໄປທ່າເຮືອນີ້ ກະເປັນໄລຍະທາງທີ່ວ່າຍາວໄກຫຼາຍເນາະ. ເຮົາຈາກຫ້ອງການເຮົາສະພານທອງ ແລ້ວກະຈະມຸ່ງໜ້າໄປຫາທ່າເຮືອນີ້ ກະໃຊ້ເວລາຢູ່ດົນເຕີບ. ຕອນນີ້ເຮົາກະລົດຕິດກັນແດ່ ເຮົາກໍມາຮອດຕໍ່ກາຍວັດຊຽງຄວນຂຶ້ນມາແລ້ວ ກຳລັງມຸ່ງໜ້າເນາະ ຈະໄປທ່າເຮືອ ຫຼືວ່າໄປຮ້ານເຂົ້າປຸ້ນແຈ່ວຂີງ. ອີກບໍ່ດົນເນາະ ກໍຈະຮອດກັນແລ້ວ ການເດີນທາງຂອງພວກເຮົາ ແລະ ໃນລົດເຮົາຕອນນີ້ກໍມີໂຊເຟີລົດເນາະ ກໍຄືຕູ້ລອງນັ້ນເອງ ແລ້ວກໍມີນ້ອງຈິມ ນ້ອງປໍ ແລ້ວກໍມີສາວບົງພ້ອມເນາະ ຢູ່ໃນລົດ. ລົດນີ້ເປັນລົດໃໝ່ເນາະ ທີ່ວ່າພວກເຮົາໄດ້ຂີ່ມາເນາະ ລົດໃໝ່ ເປັນລົດບໍລິສັດ ລົດໃໝ່ ອອກມາວຽກນອກ ລົດຕູ້ໃໝ່ ລົດຕູ້ໂຕໂຍຕ້າໄຮເອສໂຕໃໝ່. ດຽວເປັນຈັ່ງໃດ ດຽວເຮົາຈະເກັບພາບມາຝາກຕື່ມເນາະ. ຕອນນີ້ເຂົ້າສູ່ທາງນ້ອຍແລ້ວ ຫຍັບເຂົ້າມາ ຫຍັບເຂົ້າມາແລ້ວເນາະ ໃກ້ຈະຮອດແລ້ວ. ເດີນທາງເຂົ້າມາສູ່ທ່າເຮືອແລ້ວ ຕອນນີ້ເນາະ ທ່າເຮືອລະເດີ. ບັນຍາກາດຕອນນີ້ກໍຖືວ່າຍັງເປັນການເດີນທາງກັນຢູ່. ວັນນັ້ນກໍເຮົາກໍຈະໄດ້ເຫັນຮ້ານເຂົ້າປຸ້ນແຈ່ວຂີງແລ້ວເນາະ ເປັນຮ້ານເຂົ້າປຸ້ນທີ່ວ່າດັງເນາະ ທີ່ວ່າຫຼາຍຄົນກະໄດ້ມາສຳຜັດ ໄດ້ມາລິ້ມລອງກັນແລ້ວ ແລ້ວກະເປັນຕົ້ນຕຳລັບກໍວ່າໄດ້ເນາະ ກັບຮ້ານເຂົ້າປຸ້ນແຈ່ວຂີງນີ້. ເຊິ່ງວ່າທາງຮ້ານຂອງເພິ່ນກະມີປີ້ງໄກ່ທາປາແດກເນາະ ທີ່ວ່າລືຊື່ ແລ້ວກະຍັງມີປີ້ງປາທາປາແດກ ແລ້ວກະຍັງຈະມີເສັ້ນເຂົ້າປຸ້ນສົດໆເນາະ ຫຼືວ່າເວົ້າອັນໜຶ່ງກໍຄືແບບເພິ່ນເອີ້ນວ່າຫົວໄກ່ໂອກນັ້ນເອງເນາະ ທີ່ວ່າເພິ່ນບີບອອກມາ. ດຽວເຮົາຈະພາທຸກທ່ານນັ້ນໄປລອງສຳຜັດກັບຮ້ານນີ້ລອງເບິ່ງເນາະ. ບໍ່ໄດ້ຄ່າໂຄສະນາດອກເນາະ ແຕ່ວ່າເຮົາກະຣີວິວເນາະ ເສັ້ນທາງກັບທຳມະຊາດ. ເຂົ້າປຸ້ນແຈ່ວຂີງແລ້ວເນາະ ຕອນນີ້ເນາະ ກຳລັງຖ່າຍປ້າຍ ແລ້ວເຮົາຊິເຂົ້າໄປເບິ່ງຢູ່ທາງດ້ານໃນກັນເລີຍເນາະ. ມາຮອດມາເຖິງກັນແລ້ວເດີ. ທາງທີ່ເຂົ້າມາເນາະ ເປັນຮ້ານ ເປັນທາງທີ່ວ່ານ້ອຍໆເນາະ ນີ້ເລີຍ ເປັນໝູ່ບ້ານເລີຍແຫຼະເນາະ. ຮ້ານຕົ້ນຕຳລັບກັນເລີຍເດີເນາະ. ຜູ້ໃດທີ່ຍັງບໍ່ທັນໄດ້ເຄີຍມາ ດຽວເຮົາຈະຮອດຮ້ານ ດຽວເຮົາຈະຣີວິວ. ຮອດແລ້ວເນາະ ເຮົາກຳລັງຈະມາຈອດລົດຢູ່ຟາກເບື້ອງຂວາມືເນາະ ຈະເປັນບ່ອນຈອດລົດ. ຮ້ານເຂົ້າປຸ້ນແຈ່ວຂີງນີ້ເປັນຮ້ານອີກຮ້ານໜຶ່ງເນາະ ທີ່ວ່າເຮົາຍັງບໍ່ທັນໄດ້ມາສຳຜັດບັນຍາກາດເທື່ອແລ້ວເນາະ. ຮ້ານຂອງເພິ່ນກະຈະເປັນຮ້ານແບບດັ້ງເດີມເນາະ ເຊິ່ງວ່າສະຖານທີ່ຕັ້ງກະຕັ້ງຢູ່ທີ່ບ້ານທ່າເຮືອນັ້ນເອງເນາະ ເປັນເຂົ້າປຸ້ນແຈ່ວຂີງເນາະ. ຕົວນີ້ເຮົາຈະມາເບິ່ງພາບບັນຍາກາດ ມາທີ່ນີ້ກໍຈະເປັນຮ້ານນາງວັນເນາະ ເຂົ້າປຸ້ນແຈ່ວຂີງ ແລ້ວກະຢູ່ທາງດ້ານໜ້າເນາະ ກໍຈະເປັນແມ່ຄ້າທີ່ວ່າຂາຍຂະໜົມຄົກຢູ່ໃນຕອນນີ້ເນາະ. ເຊິ່ງວ່າຕອນນີ້ເຮົາຈະມາເບິ່ງກັນກ່ອນເນາະວ່າ ນີ້ເລີຍເນາະ ກໍຄືເຈົ້າຂອງຮ້ານເນາະ ຈາກທາງແມ່ຄ້າ. ແລ້ວເຮົາກໍມາຮອດມາເຖິງກັນແລ້ວເນາະ ກັບຮ້ານເຂົ້າປຸ້ນແຈ່ວຂີງເນາະ ຢູ່ທີ່ທ່າເຮືອນັ້ນເອງເນາະ ຢູ່ທາງເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ບັນຍາກາດເນາະ ຈະເປັນແບບໃດນັ້ນ ເຮົາກໍຈະເກັບພາບມາຝາກ. ແຕ່ວ່າຕອນນີ້ເຖິງວ່າຮອດສະຖານທີ່ຮ້ານແລ້ວ ເຮົາກໍມີເມນູເນາະ ທີ່ວ່າຈະແນະນຳໃຫ້ກັບຫຼາຍຄົນນັ້ນໄດ້ຮັບຟັງ ໄດ້ຮັບຮູ້ກັນເນາະ. ດຽວເຮົາຈະເບິ່ງວ່າເມນູທີ່ວ່າເຮົານຳມານີ້ແມ່ນອີ່ຫຍັງແດ່ເນາະ ເຄື່ອງວັດຖຸດິບ ຫຼືວ່າເຄື່ອງປຸງມັນແມ່ນຫຍັງ. ດຽວເຮົາຈະໄປເບິ່ງພ້ອມໆກັນເດີ. ດຽວເຮົາຈະຕັດພາບໄປທາງດ້ານຫຼັງ ແລ້ວເຮົາຈະມາໃຫ້ທຸກຄົນນັ້ນໄດ້ເບິ່ງວ່າເມນູທີ່ເຮົາສັ່ງມື້ນີ້ມີຫຍັງເນາະ. ວັດຖຸດິບຂອງເຮົາກໍຈະເປັນແຈ່ວຂີງເນາະ ແຈ່ວຂີງເດີ. ນີ້ຈະເປັນແຈ່ວຂີງ ແລະນີ້ກໍຈະເປັນຖົ່ວງອກເນາະ ອັນນີ້ກໍຈະເປັນຖົ່ວງອກ ພ້ອມກັບນ້ຳເນາະ ນ້ຳທີ່ວ່າເພິ່ນສະກັດມາຈາກເຂົ້າເນາະ ທີ່ວ່າເພິ່ນບີບສົດໆກັນເລີຍໃນຕອນນີ້. ແລ້ວກໍນີ້ຈະເປັນເຂົ້າປຸ້ນທີ່ວ່າເພິ່ນບີບສົດໆກັນເລີຍເນາະ ຕອນນີ້ເນາະ ໃຫ້ທຸກຄົນນັ້ນໄດ້ເບິ່ງກັນ. ເຂົ້າປຸ້ນທີ່ວ່າເພິ່ນບີບສົດໆມາຈາກໝໍ້. ແລ້ວກໍນີ້ຈະເປັນເນາະ ເປັນເຄື່ອງຄຽງກໍວ່າໄດ້ເນາະ ໃສ່ໃນເລື່ອງຂອງການປຸງເນາະ ປຸງແຕ່ງຕ່າງໆ ກໍຈະມີຜັກກະຫຼ່ຳ ແລ້ວກໍຈະມີຜັກກ້ານຈອງເນາະ ແລ້ວກໍຈະມີຜັກຫອມປ້ອມ ແລ້ວກໍຈະມີຜັກບົ່ວພ້ອມເນາະ ທີ່ວ່າພວກເຮົາຈະເອົາມາໃສ່ກັບເນາະ ກັບເຂົ້າປຸ້ນແຈ່ວຂີງໃນເທື່ອນີ້. ຂາດບໍ່ໄດ້ຄວາມແຊບເນາະ ກໍຄືຈະເປັນຄຽບໝູເນາະ ຄຽບໝູທີ່ວ່າເພິ່ນທອດກອບໃໝ່ໆເລີຍ ເອົາໃສ່ຢູ່ໃນເຂົ້າປຸ້ນແຈ່ວຂີງເນາະ. ດຽວເຮົາຈະໃຫ້ເບິ່ງວ່າໜ້າຕາຈະເປັນແບບໃດ. ແລະນີ້ກໍຄືເນາະ ຕົ້ນຕຳລັບຄວາມແຊບຂາດບໍ່ໄດ້ແທ້ໆ ກໍຄືນ້ຳປາແດກນັ້ນເອງເນາະ ເຊິ່ງວ່າເພິ່ນມີການເອາະມາແລ້ວເນາະ ຫຼືວ່າມີການກັ່ນຕອງມາແລ້ວ ແລ້ວກໍເຮັດໃຫ້ຄວາມສົດຄວາມສະອາດນີ້ຢູ່ຄຽງຄູ່ກັບເຂົ້າປຸ້ນແຈ່ວຂີງ. ກໍຄືຄຽບໝູ. ຈາກທີ່ເຮົາປຸງແລ້ວເນາະ ເຮົາກໍຈະໃສ່ເກືອໝູລົງໄປ ແລ້ວກໍຕາມດ້ວຍເນາະ ຊີ້ນປາທ່ານຜູ້ຊົມ. ຢ້ານບໍ່ໄດ້ກິນເຂົ້າ. ໂດຍ ຊີ້ນປາ ປານີ້ກໍໃສ່ປະມານໜ້ອຍໜຶ່ງເລີຍເນາະ ແລ້ວກໍຕາມດ້ວຍເນາະ ຫຼາຍໆຢ່າງທີ່ວ່າເຮົາຈະໃສ່ກັນໄປວັນນີ້ ວັດຖຸດິບຂອງພວກເຮົາ ເຂົ້າປຸ້ນພ້ອມ ເຂົ້າປຸ້ນເຮົາກໍຕ້ອງໃສ່ ນີ້ເລີຍເນາະ ເຂົ້າປຸ້ນໃສ່ເຂົ້າໄປເລີຍ. ຜູ້ໃດທີ່ຍັງບໍ່ທັນໄດ້ກິນເຂົ້າສວຍເນາະ ນ້ຳລາຍອອກ ນ້ຳລາຍອອກນີ້ເຂົາວ່າເປັນບ້າໝູເນາະ. ໂອ້ຍ ເຂົ້າປຸ້ນແຊບເລີຍຈ້ະ. ຕອນນີ້ເຮົາກໍມາໃສ່ເນາະ ເປັນວັດຖຸດິບກໍຄືຜັກກະຫຼ່ຳ. ໂອ້ ຢູ່ໃນນັ້ນ ບີໃສ່ເລີຍ. ຮ້ານນີ້ບໍ່ມີມີດຕັດຫັ້ນນະ ເຂົາເຈົ້າບໍ່ໃຊ້ມີດຕັດ ໃຊ້ມື. ປົກກະຕິມັນຈະຕ້ອງມີມີດແຊ ມີດຕັດໃຫ້. ເຮົາກໍໃສ່ເຂົ້າໄປໂລດເນາະ ບັກຖົ່ວກໍໃສ່ເປັນໝາກໂລດເນາະ ເຂົ້າໄປ ໝາກລົດຊາດໃສ່ເຂົ້າໄປເລີຍ. ແບບງ່າຍໆເນາະ ແລ້ວກໍຈະເປັນຫອມປ້ອມດ້ວຍທ່ານຜູ້ຊົມ ເລີຍຫອມປ້ອມເນາະ. ເວົ້າເລື່ອງຫອມປ້ອມມານີ້ເນາະ ເປັນອີກຜັກຊະນິດໜຶ່ງທີ່ວ່າຂາດບໍ່ໄດ້ແທ້ໆເນາະ ໃນເລື່ອງຂອງການກິນ. ລົດຊາດນີ້ບອກໄດ້ເລີຍວ່າແຊບແນ່ນອນ. ນີ້ເລີຍຄືເປັນໜ້າຕາຂອງເຂົ້າປຸ້ນແຈ່ວຂີງເນາະ. ດຽວເຮົາຈະຕັດພາບໄປກ່ອນໃນຕອນນີ້ເນາະ ດຽວເຮົາຈະກັບໄປເບິ່ງວ່າຖ້າປີ້ງໄກ່ທາປາແດກເນາະ ຈະເປັນແບບໃດ. ແລ້ວເນາະ ສຳລັບປີ້ງໄກ່ທາປາແດກເນາະ ເປັນອີກໜຶ່ງສູດເນາະ ຈາກທາງຮ້ານຂອງເພິ່ນນັ້ນເອງເນາະ. ນີ້ເປັນປີ້ງໄກ່ ມີປີ້ງໄກ່ ມີແນວນີ້ແບບແຊບໆ ແລ້ວເຮົາກໍມາຈີກໃສ່ຢູ່ໃນອັນເຂົ້າປຸ້ນແຈ່ວຂີງເນາະ. ເອົາສ່ຳນີ້ກ່ອນເດີເນາະ ດຽວເຮົາຈະຂໍອະນຸຍາດໄປຮັບປະທານອາຫານກ່ອນເນາະ ດຽວບໍ່ທັນຕອນວ່າຊັ້ນ ແຕ່ວ່າພົບກັນໃໝ່ໃນຄລິບຕໍ່ໄປເນາະ. ສຳລັບມື້ນີ້ຂ້າພະເຈົ້າເນາະ ນົກໄຊຍະລັກເນາະ ພ້ອມກັບທີມງານຄົມປັນຍາເນາະ ຕ້ອງຂໍກ່າວຄຳວ່າສະບາຍດີ ບາຍບາຍ.